ຫົວໜ້າອົງການໄອຍະການປະຊາຊົນສູງສຸດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕ້ອນຮັບທູດຫວຽດນາມປະຈຳລາວເຂົ້າຢ້ຽມພົບປະ. ໃນວັນທີ 6 ມິຖຸນາ 2025 ທີ່ອົງການໄອຍະການປະຊາຊົນສູງສຸດ, ສະຫາຍ ໄຊຊະນະ ໂຄດພູທອນ ຫົວໜ້າອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມພົບປະຂອງສະຫາຍ ຫງວຽນ ມິງເຕີມ ເອກອັກຄະລັດຖະທູດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ. ໂອກາດນີ້ ສະຫາຍ ໄຊຊະນະ ໂຄດພູທອນ ໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ຕີລາຄາສູງຕໍ່ການເຂົ້າມາຢ້ຽມພົບປະໃນຄັ້ງນີ້ ອັນມີຄວາມໝາຍຄວາມສຳຄັນ ປະກອບສ່ວນເຂົ້າໃນການຍົກສູງສາຍພົວພັນມິດຕະພາບ ຮ່ວມມືຢ່າງຮອບດ້ານ ທຸກຂົງເຂດວຽກງານ ໂດຍສະເພາະແມ່ນໃນຂົງເຂດວຽກງານໄອຍະການປະຊາຊົນຂອງສອງປະເທດລາວ ແລະ ຫວຽດນາມ ໃຫ້ໄດ້ຮັບການພັດທະນາເຂົ້າສູ່ລວງເລິກ ແລະ ເສີມຂະຫຍາຍຂຶ້ນຢ່າງບໍ່ຢຸດຢັ້ງ. ໂອກາດນີ້ ສະຫາຍ ຫງວຽນ ມິງເຕີມ ກໍໄດ້ສະແດງຄວາມຂອບໃຈຢ່າງສູງໃນການຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ສາຍພົວພັນມິດຕະພາບຫວຽດນາມ-ລາວ, ພ້ອມທັງຢືນຢັນຈະສືບຕໍ່ຮັກສາມູນເຊື້ອອັນດີງາມ ທີ່ປະທານ ໂຮຈິມິນ ແລະ ປະທານ ສຸພານຸວົງ ຜູ້ນຳທີ່ແສນເຄົາລົບຮັກ ໄດ້ກໍ່ຕັ້ງ, ຈະຖືເອົາວຽກງານການຮ່ວມມືລາວ ແລະ ຫວຽດນາມເປັນສຳຄັນ, ໃນຖານະເປັນເສນາທິການໃຫ້ແກ່ລັດຖະບານຫວຽດນາມ ຈະໃຫ້ການຊ່ວຍເຫຼືອຢ່າງຮອບດ້ານ, ໂດຍສະເພາະການແລກປ່ຽນບົດຮຽນລະຫວ່າງອົງການໄອຍະການປະຊາຊົນແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ແລະ ອົງການໄອຍະການປະຊາຊົນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຊັ່ນ ການຈັດຝຶກອົບຮົມແລກປ່ຽນບົດຮຽນຈາກຊ່ຽວຊານຫວຽດນາມ ບາງບັນຫາທີ່ພົ້ນເດັ່ນ ເປັນຕົ້ນການດຳເນີນຄະດີອາຊະຍາກຳທາງດ້ານຄອມພິວເຕີ, ການແກ້ໄຂບັນຫາຢາເສບຕິດ, ການຮ່ວມມືທາງດ້ານຍຸຕິທຳໃນບັນຫາອາຍາ ແລະ ອື່ນໆ ເພື່ອແນໃສ່ໃນການພັດທະນາຂົງເຂດໄອຍະການໃຫ້ທັນສະໄໝ. ພ້ອມນັ້ນ, ທັງສອງຝ່າຍກໍໄດ້ໃຫ້ຄຳໝັ້ນສັນຍາໃນການຮ່ວມມື ແລະ ເສີມຂະຫຍາຍສາຍພົວພັນອັນດີງາມໃນຕໍ່ໜ້າໃຫ້ແໜ້ນແຟ້ນຂຶ້ນໄປເລື້ອຍໆ, ເຊິ່ງການພົບປະແມ່ນໄດ້ຈັດຂຶ້ນໃນວັນທີ 4 ມິຖຸນາ 2025.